ຕົບແຕ່ງງາມຂະໜາດເລີຍ. ໃນສະໄໝກ່ອນເພິ່ນເອົາມາຕຽມໄວ້ຈະແຫ່ປາສາດເຜິ້ງໃນວັນເປີດນີ້ແຫຼະ ພີ່ນ້ອງເອີຍ. ກຽນມີສາມ ມີສອງລຳ. ມາໜ້ານີ້ເຢັນນີ້ ເອົາເບິ່ງອີກຄັ້ງໜຶ່ງເນາະ. ໂອ້ ອັນນີ້ການກະກຽມ ມື້ນີ້ເປັນມື້ທີສອງແລ້ວໃນການກະກຽມ. ມື້ອື່ນ ມື້ຮືຖືວ່າເປັນມື້ເປີດງານເປັນທາງການເລີຍ. ໂອ້ ເຢັນຄັກ. ວັດຖຸໂຂງນີ້ກໍເກືອບແລ້ວແລ້ວເນາະ. ພະທາດສີໂຄດຕະບອງ ງານນະມັດສະການພະທາດສີໂຄດຕະບອງ. ກາບສະບາຍດີ ສະຫວັດດີ. ຕອນນີ້ມານະມັດສະການພະທາດສີໂຄດຕະບອງ ຢູ່ເມືອງທ່າແຂກ ແຂວງຄຳມ່ວນ ສປປ ລາວ ທຸກຄົນເອີຍ. ຟາກນັ້ນເປັນ ແລະ ລົດຈັກເວບຄູ່ໃຈຂອງບ່າວລັດໃນຄັນນີ້ລະ ລຸຍມາແຕ່ສະຫວັນນະເຂດເນາະ 200-300 ກິໂລແມັດ ລຸຍເປັນລຸຍເລີຍ. ມື້ວານນີ້ກໍໄປພະທາດພະນົມ ມື້ວານນີ້ ໄປພະທາດພະນົມມື້ວານນີ້. ມື້ນີ້ຈະເຂົ້າໄປສັກກາລະບູຊາການພະທາດສີໂຄດຕະບອງ ພະທາດຄູ່ເມືອງຄູ່ໃຈຂອງຊາວຄຳມ່ວນເນາະ ກໍຄືຊາວພຸດທັງປວງຫັ້ນແຫຼະ ທົ່ວປະເທດລາວ. ຫຼັງຈາກກັບຈາກທາດພະນົມມາແວະບ້ານດາດປາກເຊ ກໍ ໂອ້ ຄຶກຄື້ນເລີຍ. ມື້ວານນີ້ກໍມີຢູ່ສາມຮ້ານລຳວົງນະ ສາມສີ່ຮ້ານ. ມື້ນີ້ແຮ່ງຊິຫຼາຍກວ່າເກົ່າແຫຼະ. ດຽວເຮົາໄປຫາຊື້ດອກໄມ້ ຊື້ດອກໄມ້ແຖວນັ້ນເຂົ້າໄປບູຊາທາດນຳກັນ. ອັນນີ້ບັນຍາກາດໂຊນຂາຍເຄື່ອງຂາຍຂອງທາງດ້ານທິດເໜືອ. ໂອ້ ດີໆ ຂາຍເສື້ອຜ້າຂາຍຫຍັງເນາະ ເຕັມເລີຍແຖວນີ້. ດຽວເລາະໄປນຳກັນທຸກຄົນເດີ. ຝັ່ງນີ້ກໍຊິເປັນເຂົ້າຈີ່ ປະເພດເຂົ້າຈີ່ເດີນີ້ເດີ. ອັນນີ້ຊຸດຜ້າວົງຜ້າໄໝ ຜ້າພ້າຍ ຕົ້ນຕຳລັອກ ຕົ້ນຕຳລັບ ຄົບເບິດ. ເອົາດອກໄມ້ເຂົ້າໄປບູຊາ. ຊົງທາດນີ້ຊິເປັນຊົງສີ່ຫຼ່ຽມແລ້ວເດ້. ເຂົາເຈົ້າກໍເຮັດໂຊນຂາຍເຄື່ອງອ້ອມ ແລ້ວມື້ຄືນນີ້ກໍມາເລາະເບິ່ງ. ເຮົາມານອນຢູ່ຄຳມ່ວນ ຢູ່ທ່າແຂກແລ້ວມື້ຄືນນີ້ພີ່ນ້ອງເອີຍ. ກໍໄປເລາະກິນເຂົ້າຢູ່ຝັ່ງນັ້ນ ກໍບັນຍາກາດຄັກ ຈະໄດ້ແສງສີສຽງກາງຄືນ. ເຄື່ອງບູຊາ ເອົາດອກໄມ້ບູຊາກ່ອນ. ມັນ 5,000 ບໍ່ນີ້? ໂດຍ ເອົາມັດໜຶ່ງ ດອກດາວເຮືອງນີ້ລະ ບູຊາພະທາດ 5,000 ກີບ ປະມານ 8-9 ບາດ 10 ບາດໄທ. ນີ້ ໄດ້ຮຽບຮ້ອຍແລ້ວທຸກຄົນເດີ ໄປບູຊາພະທາດນຳກັນບັດນີ້ນະ. ເຫຼືອຜູ້ໃດຈະເອົາ ຄັນວ່າເບັງກໍໄດ້ ມີຕັ້ງຂະໜາດ 5 ກີບ 7 ກີບ 9 ກີບບໍ່ນີ້ ເກົ້າກາບ ຫ້າກາບ ຫຼາຍຊະນິດ ຫຼາຍຂະໜາດ ຫຼາຍຮູບແບບ ຫຼືວ່າຈະໄດ້ຂັນຫ້າກໍໄດ້ນີ້ ຈະໄດ້ຂັນຫ້າຂັນແປດກໍໄດ້ ເພິ່ນແຕ່ງໃຫ້ເນາະ. ຢູ່ນີ້ເປັນຈຸດບໍລິການ ລາຄາຕາມນັ້ນແຫຼະ ລາຄາຍ່ອມເຍົາ. ໄປເຮົາບັດນີ້ 27 ມັງກອນ ປີ 2026 27 28 29 ມື້ຮືເຂົາເປີດ ມື້ຮືນີ້ເປີດເປັນທາງການແລ້ວ. ນີ້ກໍຍັງຫຼາຍແລ້ວຄົນນະ. ກາງຄືນແຖວນີ້ກໍໄຕ້ໄຟຮຸ່ງເລີຍ ງາມໆເລີຍທຸກຄົນເອີຍ. ມື້ນີ້ກໍຮູ້ສຶກເພຍໆ ບໍ່ລະກະ ຂີ່ລົດເກືອບວ່າເຄິ່ງຄາບເຊົ້າໜຶ່ງລະ ຂີ່ລົດຈັກ ເລາະໄປເລາະມາ ວົນໄປວົນມາ ພາພີ່ນ້ອງທຸກຄົນເບິ່ງບັນຍາກາດຫຼາຍໆບ່ອນ. ອັນນີ້ເປັນໜອງນ້ຳໃຈກາງວັດພະທາດສີໂຄດຕະບອງ. ມີປາບໍ່ນໍນີ້ນໍ? ພຸດທະສີມາຢູ່ຫວ່າງຫັ້ນພີ່ນ້ອງເອີຍ ຢູ່ຫັ້ນ ໃຫຍ່ຄັກເດ້. ເປີດແລ້ວຫຼືຍັງເນາະ? ມີພະພຸດທະຮູບອົງໃຫຍ່ ປາງນ້ຳ ປາງປະທານພອນບໍ່ ຄືວ່າຢູ່ຫັ້ນ. ມາປີກາຍນີ້ກະໄດ້ເຂົ້າໄປສັກກາລະບູຊາລະ ປີນີ້ມາອີກ ຢ້ານບໍ່ທັນ ມາກ່ອນເລີຍ. ເພິ່ນຕົກແຕ່ງຄັກອີ່ຫຼີພີ່ນ້ອງເອີຍ. ຕົກແຕ່ງງາມຂະໜາດເລີຍ. ຂະໜາດບໍ່ແມ່ນມື້ແທ້ເດ້ ຍັງມີຄົນມາແຫຼະ. ຄ່ຳໆ ປະມານ 3-4 ໂມງ. ບ່າຍ 3-4 ໂມງແລງ ຫຼືວ່າ 3-4 ໂມງເຢັນຫັ້ນແຫຼະ ຈະມີຄົນມາຫຼາຍ. ໂອ້ ເຢັນຂະໜາດເລີຍ ຢຽບປີນີ້ ຂຶ້ນກະໂຫຼ. ປີກາຍນີ້ເຂົ້າມາຢຽບຈົນບໍ່ຢາກໄດ້ເລີຍ ມັນຮ້ອນ ຮ້ອນອີ່ຫຼີເນາະ ປີກາຍນີ້. ກະໂຫຼຄືກັນຫັ້ນແຫຼະ ປີກາຍນີ້ກະ ມັນເປັນຊ່ວງແດດແຮງນະປີກາຍ. ປີນີ້ ໂອ້ ບຸນເຮົາຫຼາຍແລ້ວນີ້ ອາກາດເຢັນເລີຍນີ້ ຢຽບກະໂຫຼເຢັນຈ້ອຍໆເລີຍນີ້ ໃນພື້ນຕີນນີ້ ຂໍໂທດນຳ. ປີກາຍຢຽບບໍ່ໄດ້ຢາກໄດ້ໃນຕີນເປົ່ານີ້ ຮ້ອນ. ປີນີ້ກໍຍັງຮ້ອນນະ ບໍ່ນະນີ້ ເຢັນນີ້. ເຈົ້າຮ້ອນບໍ່ ຢຽບກະໂຫຼນີ້? ເອີ ເຢັນແລ້ວຍັງວ່າ ເອີ ປີນີ້ເຢັນ. ໂອ້ ຄັກແລ້ວ ປີນີ້ຊຸ່ມເຢັນແລ້ວ. ໂອ້ ໂຊກດີແລ້ວ. ອ້າວ ຂໍພອນນຳກັນເດີ ພີ່ນ້ອງທ່ານໃດຢາກຂໍພອນຫຍັງ ໃຫ້ຖືກຫວຍລວຍເງິນ ສຸຂະພາບແຂງແຮງ ໝົດໜີ້ໝົດສິນ. ພະທາດສີໂຄດຕະບອງ ພະທາດຄູ່ໃຈຂອງຊາວພຸດລະ. ອັນນີ້ ປັດຈຸບັນນີ້ເຮົາກໍຈະໄດ້ເຫັນວ່າ ໂອ້ ພາບທີ່ຍິ່ງໃຫຍ່ທີ່ຊາວ ໃດກໍໄດ້ກຳນັ້ນ ຢ່າງພຸດທະເຈົ້າເທສະນາໄວ້ວ່າ ກຳມຸນາ ວັດຕະຕິໂລໂກ ສັດໂລກຍ່ອມເປັນໄປຕາມກຳ ເຫັນບໍ່? ພຸດທະເຈົ້າບອກໄວ້ວ່າ ຍ່ອມເປັນໄປຕາມກຳ. ກຳນັ້ນເປັນເຜົ່າພັນ ເປັນພວກພ້ອງ ເປັນຍາດພີ່ນ້ອງ ຕິດຕາມໂຕເຮົາໄປທັງໃນຊາດນີ້ ແລະ ຊາດໜ້າ. ກຳມັນກໍຈະມີທັງກຳດີ ແລະ ກຳຊົ່ວ. ອັນນີ້ຄືກຽນ ກຽນ ຫຼື ກວຽນ ພາຫະນະໃນສະໄໝກ່ອນ ເພິ່ນເອົາມາຕຽມໄວ້ຈະແຫ່ຜາສາດເຜິ້ງໃນວັນເປີດນີ້ແຫຼະ ພີ່ນ້ອງເອີຍ. ກາເມສຸມິດສາຈານນີ້ ອັນນີ້ກໍເປັນ ກຽນມີສາມ ມີສອງລຳ ມີໝາກກ້ວຍນຳ ພາຫະນະໃນສະໄໝບູຮານ ສະໄໝກ່ອນ. ປະຕິບັດຈະໃຫ້ເກີດໃຫ້ໝູ່ເຮົາ. ນີ້ຄືດ້ານທິດຕາເວັນຕົກຂອງພະທາດ ອົງພະທາດສີໂຄດຕະບອງ ແຄມຂອງ. ເຂົາກຳລັງມີການກໍ່ສ້າງຕະລິ່ງກັນເຈື່ອນນັ້ນນີ້. ຝັ່ງນັ້ນຝັ່ງນະຄອນພະນົມ. ໂອ້ໂທ້ ຄັກເນາະ ຄັກເນາະ ພັດທະນາດີຂະໜາດເລີຍ. ໂອ້ ເຮັດເປັນສອງຊັ້ນສາມຊັ້ນແລ້ວ. ແມ່ນ້ຳຂອງທາງນີ້ຢາກແຄບເນາະ ພີ່ນ້ອງເນາະ. ໂອ້ ກຳລັງມີການກໍ່ສ້າງ ທັນໄດ້ສຳເລັດເທື່ອ. ນ້ຳຂອງໃສຄັກຂະໜາດເລີຍ. ຕົກຊິເຢັນເນາະ ລົງໄປອາບນີ້. ເທີ ໄດ້ມາສັກກາລະບູຊາອົງພະບໍລົມມະທາດ ຈະຖວາຍສັກກາລະບູຊາອົງພະບໍລົມມະ ບັນຍາກາດການຕົກແຕ່ງຮ້ານຄ້າຮ້ານຂາຍເຄື່ອງຂອງຫຍັງຕ່າງໆ ກໍຈະມີການມຸງຫຍ້າເດ້ ຫຍ້າຄາ ມຸງຫຍ້າຄາ ເຊິ່ງເຮັດໃຫ້ບັນຍາກາດຍ້ອນຍຸກ ຄິດເຖິງຄວາມເປັນທຳມະຊາດຕັ້ງແຕ່ສະໄໝເກົ່ານະ ການເອົາວັດຖຸດິບຈາກທຳມະຊາດມາໝູນໃຊ້ ມາມຸງຫຼັງຄາຕູບນີ້ ຖືວ່າເຮັດໃຫ້ມີຄວາມຮົ່ມເຢັນ ເກີດປະໂຫຍດສູງສຸດເຊັ່ນດຽວກັນທຸກຄົນເດີ. ອໍ ແຖວນີ້ຈະມີແຕ່ໂຊນຂາຍເຄື່ອງຂາຍຂອງ ສັດ ໝາກປຸງ ປາເປົ້າ ຫຍັງຕ່າງໆ ຫັ້ນແຫຼະທຸກຄົນເດີ. ຍັງມີຫຼາຍໂຊນເລີຍ ໄປທາງພຸ້ນອີກ ຍັງເປັນຄວາມຄລາສສິກຂະໜາດ. ມາເລາະເບິ່ງເມື່ອຄືນນີ້ນະ. ມື້ນີ້ຈະພາທຸກຄົນເລາະເບິ່ງອີກຄັ້ງໜຶ່ງເນາະ. ໂອ້ ອັນນີ້ການກະກຽມ ມື້ນີ້ເປັນມື້ທີສອງແລ້ວໃນການກະກຽມ. ມື້ອື່ນ ມື້ຮືຖືວ່າເປັນມື້ເປີດງານເປັນທາງການເລີຍ. ຊາວພຸດ ຫຼືວ່ານັກທ່ອງທ່ຽວຕ່າງເມືອງຕ່າງແຂວງຕ່າງປະເທດກໍຊິຫຼັ່ງໄຫຼກັນມາໃນມື້ວັນທີ 29 ເດືອນ 1 ຫຼືວ່າເດືອນມົກກະລາຄົມ ປີ 2568 ເດີ ຝັ່ງລາວ ຝັ່ງໄທເປັນ 69 ເນາະ ຫຼືວ່າປີ 2026 ກໍຊິຫຼາຍຊິຫຼວງຂະໜາດແຫຼະ. ເອົາເລາະມາຂ້າງນອກວັດ ກໍຊິແນມເຫັນອົງພະທາດຕັ້ງຢູ່ສູງສະຫງ່າ. ພາທຸກຄົນເລາະໆໆໄປທາງພຸ້ນເລີຍ ໄປເບິ່ງຫຼາຍຈຸດເນາະ ບ່ອນເຂົາເຈົ້າຊິຈັດກິດຈະກຳການສະແດງສິລະປະວັນນະຄະດີ ຮ້ອງເພງ ເຕັ້ນລຳຫຍັງຕ່າງໆ ບັນດາວົງດົນຕີ ວົງຫຍັງ ກໍຊິຕັ້ງຢູ່ແຖວບໍລິເວນນີ້ແຫຼະ. ແຕ່ວ່າການຕົກແຕ່ງນີ້ບໍ່ທັນໄດ້ສຳເລັດເທື່ອເດີພີ່ນ້ອງເດີ ເຂົາຍັງ ເລັ່ງໃສ່ການຕົກແຕ່ງຫຼາຍທີ່ສຸດເລີຍ. ໂຊນແຖວນີ້ກໍຈະມີການຂາຍຜ້າສິ້ນ ຜ້າຫຍັງ ຫຍັງຕ່າງໆເນາະ ເປັນຜ້າໄໝ ຜ້າຫຍັງ. ໂອ້ ຂາຍແວ່ນຕາຢູ່ຈຸດນີ້ນະ ພຸ້ນ. ແຖວນີ້ຮ້ານອາຫານ ຮ້ານອາຫານປະເພດອາຫານແບບສະໄໝໃໝ່ເນາະ ອາຫານໃນເມືອງຫັ້ນແຫຼະ ຄັນຊິວ່າແລ້ວກະ ມັນເຜົາ ມັນແກ້ວຈຸດນີ້. ໂອ້ ພຸ້ນ ຊັບຊິກິນ ປາໝຶກ ອາຫານທະເລ ບັງເຂົ້າຫຼາມ ໄຂ່ລູກ ໄຂ່ຕົ້ມ. ແຖວນີ້ຄລາສສິກຂະໜາດເລີຍທຸກຄົນເອີຍ ສອງຟາກຂ້າງທາງນີ້ ໂອ້ໂຫ ສຸດຍອດເລີຍ ເປັນແຖວຄັກເລີຍ ເຢັນຂະໜາດເດ້ນີ້. ມຸງຫຍ້າຄາ ຮ້ານຍຳ ຮ້ານຕຳທະເລ. ໂອ້ ດຽວເລາະມາທາງນີ້ອີກທຸກຄົນເອີຍ. ບໍລິເວນນີ້ເປັນບ່ອນວາງສະແດງ. ໂອ້ ເຮັດນີ້ທັນໄດ້ສຳເລັດເນາະ ເຂົາເອົາໄມ້ຊອດ ໄມ້ຊອດອັນຊັກໄຟແລ້ວມາເຮັດນີ້ ປະຕູໂຂງ. ຢູ່ຫັ້ນປະຕູໜຶ່ງ ຢູ່ຫັ້ນປະຕູໜຶ່ງ ກຳລັງມີການກໍ່ສ້າງເລີຍ. ເຂົາເຈົ້າກໍເລັ່ງລີບຢູ່ ກຳລັງເລັ່ງລີບຢູ່ພີ່ນ້ອງເອີຍ ຈັດການວາງສະແດງສິນຄ້າຫັດຖະກຳ ກະສິກຳຫຍັງຕ່າງໆ ຢູ່ຈຸດນີ້ນະ ຈະມີກະດົງກະເດັງຫຍັງ ຜະລິດຕະພັນສີໄມ້ລາຍມືຂອງຄົນລາວ ຫຼືວ່າຂອງຄົນອີສານປັດຈຸບັນນີ້ລະ ຢູ່ຝັ່ງໄທ ເຂົາເຈົ້າກໍຈະເຮັດແບບນີ້ແຫຼະ ມີກະດົງກະເດັງ ບາງໝູ່ບ້ານກະ ນີ້ ຄືແຖວບ່າວລັດໄປກໍຊິມີຫຼາຍ. ອັນນີ້ໃສ່ເສື້ອປານີ້ ກະດົງຟັດເຂົ້າ ຕາກໝາກເຜັດ ໝາກຫຍັງ ມີກຸບ ມີຫຍັງ ໂອ້ ເຄື່ອງຫຼາຍເລີຍຢູ່ເທິງນະ. ດຽວຍ່າງຂຶ້ນໄປເບິ່ງຕົວຈິງ ມັນຍັງມືດໆໜ້ອຍໜຶ່ງ ແສງແດດກ້າແຮງໂພດ. ອັນນີ້ເຄື່ອງສຽງເຂົາເຈົ້ານີ້ ເຄື່ອງສຽງເຄື່ອງໄຟນີ້ ເອົາຜ້າບັດຄຸມໄວ້ຢູ່. ອັນນີ້ຫຸ່ນເຟືອງ ຫຍ້າຄາໄດ້ເຮັດນີ້ເດ້. ໂອ້ ຜ້າຂາວມ້າ ຜ້າຕາກະໂລ ບ້ານຂ້ອຍເອີ້ນຜ້າຕາກະໂລ. ເຂົາເຈົ້າເອົາມາຕົບແຕ່ງສວຍງາມ ເຮັດບ່ອນນັ່ງຫຼິ້ນເດ້ ບ່ອນຖ່າຍຮູບຖ່າຍຫຍັງ ເຊັກອິນ. ໂອ້ ແດດແຮງໂພດ ຍັງມືດພີ່ນ້ອງເອີຍ. ໃຊ້ທາງຂຶ້ນຂ້າງຫຼັງເນາະ. ດຽວພາທຸກຄົນຂຶ້ນໄປເບິ່ງ ຂໍອະນຸຍາດ. ອັນນີ້ກໍເຮັດໃໝ່ໆເລີຍເດ້ນີ້ ບັນໄດເຫຼັກ. ໂອ້ ອັນນີ້ໜ້າຈະເຮັດຖາວອນເລີຍແຫຼະ ຄັນແບບນີ້ລະ. ນີ້ ກຳລັງມີການຕົບແຕ່ງ ທັນໄດ້ສຳເລັດເທື່ອເດ້ພີ່ນ້ອງເອີຍ. ຍອດ ສຸດຍອດ ຄັກຫຼາຍ. ມີກະດົງຟັດ ກະດົງເຄິ່ງ ກະດົງມ້ອນ ກະດົງຫຍັງ ວັດຖຸອຸປະກອນຂອງຄົນໃນທ້ອງຖິ່ນ ຊາວແຂວງຄຳມ່ວນ. ອັນນີ້ກໍເອົາອັນນັ້ນນີ້ແຫຼະ ຕອກມາສານເອົາ ຕອກໄມ້ໄຜ່ໄມ້ຫຍັງນັ້ນແຫຼະ ນີ້. ປີນີ້ນີ້ຍິ່ງໃຫຍ່ອະລັງການເລີຍ ຫວີນີ້ ຫວີ ຫຼືວ່າແນວພັດ ພັດເຢັນພັດຫຍັງນະ. ໂອ້ ລາຍງາມເລີຍ ວັດສະດຸຈາກທຳມະຊາດ 100% ເລີຍນີ້ນະ. ໄມ້ທຸກຄົນເອີຍ ໄມ້ຕອກແຫຼະ ເຂົາເຈົ້າເລີຍ ເຂົາເຈົ້າເຫຼົາມານີ້ ນຳມາສານ ສານແລ້ວຂອບອັນນີ້ເປັນແພ ຂອບນີ້ ເຂົາເຈົ້າເອົາແພ ເຂົາເຈົ້າເອົາແພມາຫຍິບໃສ່ພີ່ນ້ອງເອີຍ. ໂອ້ ໄດ້ເລີຍນະ. ໂອ້ ເຢັນຄັກ ເຢັນຄັກ ເບົາຄັກ. ອັນນີ້ແນວຕາກຜັກຕາກຫຍັງ ໃສ່ຜັກຫຍັງ ລ້າງຜັກລ້າງຫຍັງອັນນີ້. ດຽວນີ້ຂາຍເຄື່ອງໃນຕາມຂອບສະໜາມນີ້ ຂອບເວທີຈະຂາຍເຄື່ອງຫຍັງຕ່າງໆ ແນວຢູ່ແນວກິນ ອາຫານລາວ ອາຫານຕ່າງປະເທດ. ແຖວນີ້ກໍຈະມີດອກໄຟເດ້ ເຮັດໃຫ້ມີບ່ອນນັ່ງບ່ອນຫຍັງນະ ໃນກາງຄືນນີ້ເປີດໄຟຮຸ່ງເລີຍນະ. ມື້ຄືນນີ້ເວລາມາເບິ່ງແລ້ວ ໂອ້ ງາມຂະໜາດ ກໍເປີດໄຟດີນະ. ຕົວນີ້ນີ້ ຕົວເຮົາຖ່າຍໃຫ້ເບິ່ງມື້ກີ້ ແລ້ວບ່າວລັດຖ່າຍໃຫ້ເບິ່ງມື້ກີ້ເດ້ ໄມ້ສັບຫຼາບຢູ່ນະ ເຂົາເຈົ້າເອົາມາເຮັດດອກອັນນີ້ແຫຼະ ດອກໄຟ. ວັດພູໂຂງນີ້ກໍເກືອບແລ້ວແລ້ວເນາະ ພະທາດສີໂຄດຕະບອງ ງານນະມັດສະການພະທາດສີໂຄດຕະບອງ. ໂອ້ ຍິ່ງໃຫຍ່ອະລັງການເລີຍປີນີ້. ອັນນີ້ຖືວ່າຜົນງານຂອງທີມງານອິດສະລິສິນ ແຕ້ມປ້າຍ ທ່າແຂກວ່າ ຢູ່ທ່າແຂກວ່າອ້າຍ ຂະບວນເຮົາເນາະ ຮັບງານ ຕົກແຕ່ງອອກແບບ ຫຍັງຕ່າງໆແຫຼະ ກ່ຽວກັບບັນດານັກທ່ອງທ່ຽວ ແລ້ວກໍຊາວພຸດ ເຂົ້າມາບູຊາວັດ ບູຊາພະ ບູຊາພະທາດ. ທາງນີ້ຊິມີຫຼາຍເສັ້ນເລີຍ ແບບຕັດເປັນຕາພາເລີຍ. ຈະພາທຸກຄົນໄປເບິ່ງເຮືອນບູຮານຢູ່ຫັ້ນໜ້ອຍໜຶ່ງ. ໂຄ້ງມານີ້ ນີ້ຮອດແລ້ວ ເຮືອນບູຮານຢູ່ແຖວນີ້ລະ. ບ້ານເຜົ່າ ບ້ານແກ້ວ ໝາກຂາມ ໝາກມ່ວງ ນ້ຳຫວານ ບາບີຄິວ ກຳລັງຕົບແຕ່ງຢູ່ນີ້ ກໍບໍ່ທັນໄດ້ສຳເລັດເທື່ອເດີພີ່ນ້ອງເດີນີ້. ໂອ້ ສຳລັບນັກທ່ອງທ່ຽວໂດຍສະເພາະເລີຍ ມາກໍຖ່າຍຮູບເປັນທີ່ລະລຶກຢູ່ຈຸດນີ້ເດີພີ່ນ້ອງເດີ. ນີ້ ທາງເຂົ້າຢູ່ແຖວນັ້ນ ເປັນປະຕູໂຂງ. ສ່ວນແຖວນີ້ຈະເປັນບູດລົດໃຫຍ່ ພວກມໍເຕີຫຍັງຕ່າງໆແຫຼະ. ນີ້ ມີທັງຢູ່ໃນຫ້ອງຢູ່ໃນທ່ຽວເຕັມເລີຍ. ໃຜຢາກໄດ້ລົດໃຫຍ່ມາເບິ່ງຢູ່ໂຊນແຖວນີ້ເດີ ບັດຮອດງານນະ ຮອດມື້ງານນະ ເຕັມໝົດແຫຼະ. ປີກາຍນີ້ກໍແຖວນີ້ແຫຼະເປີດນະ ປີນີ້ກໍຊິເປີດວັນເກົ່າເດ້ ບູດເຂົາຕັ້ງມາເລີຍ. ແຕ່ວ່າລົດນີ້ກໍເລີ່ມນຳເຂົ້າມາແລ້ວຈຳນວນໜຶ່ງ. ເອີ ເຮືອນຊົງລາວ ບັນດາເຜົ່າແຂວງຄຳມ່ວນ. ເອີ ເຮືອນບູຮານພີ່ນ້ອງເອີຍ ມຸງແປ້ນ ມຸງດ້ວຍໄມ້ ເຮັດດ້ວຍໄມ້ ບໍ່ໄດ້ໄມ້ທັງໝົດເລີຍ ເກືອບວ່າ 99.9% ໝົດລະ. ອັນນີ້ສະແດງເຖິງຄວາມອຸດົມສົມບູນ ແລະ ຮັ່ງມີຂອງຄົນແຂວງຄຳມ່ວນໃນສະໄໝກ່ອນໆ ສະໄໝທີ່ວ່າຕົ້ນໄມ້ຍັງຫຼາຍ. ຄລາສສິກຂະໜາດເລີຍທຸກຄົນເອີຍ. ມັນຈະມີຢູ່ ເບິ່ງເດີ ໜຶ່ງຫຼັງ ສອງຫຼັງ ສາມຫຼັງ ສີ່ຫຼັງ ຫ້າ ຫົກ ເຈັດ ປະມານແປດຫຼັງ ແລະ ທາງພຸ້ນມີອີກປະມານສາມຫຼັງ ຢູ່ຟາກໜອງຟາກນັ້ນ. ແຖວຫຼັງຂອງເຮືອນຊົງລາວເດີມນີ້ກໍຈະມີຮ້ານເຄື່ອງດື່ມ ຮ້ານກາເຟຫຍັງຕ່າງໆແຫຼະ ມີຢູ່ສອງຮ້ານ ສາມຮ້ານນັ້ນລະ. ອັນນີ້ຮູບທີ່ວ່າວາດໃສ່ສັງກະສີເດ້ພີ່ນ້ອງເອີຍ ຂໍອະນຸຍາດ ສັງກະສີເຂົ້າແມງມາແລ້ວນີ້ ແຕ່ເພິ່ນເອົາມາວາດຮູບໃສ່ນີ້ງາມເລີຍ ແจ๋ວເລີຍ. ເປັນຮູບພາບຄົນສະໄໝກ່ອນ ຂີ່ລົດຖີບສາມລໍ້ ແຕ່ອັນນີ້ກໍຄົນສະໄໝກ່ອນຄືເກົ່ານີ້ ຄືກັນນີ້. ລົດຖີບນີ້ ລົດຖີບຂອງຣັດເຊຍບໍ ຂອງຍີ່ປຸ່ນນີ້ແຫຼະ ບໍ່ເຂົ້າໃຈຄືກັນ. ຄວາຍ ຄົນຄາດໜ້າ ສັງກະສີເດ້ພີ່ນ້ອງເອີຍ ສັງກະສີທີ່ວ່າເຊົາໃຊ້ງານແລ້ວ ແລ້ວເອົາມາເຮັດເປັນແຜ່ນແຕ້ມຮູບໃສ່. ນີ້ແມ່ນໝົດເລີຍ ສັງກະສີທີ່ເຂົາແມງໝົດແລ້ວນີ້ ສະໜິມກິນລະ. ໂອ້ ງາມເລີຍ. ອັນນີ້ທ່ານໂຮຈິມິນ ພະທາດໄກສອນ. ອັນນີ້ຍ້ອນຍຸກປີ 1961 ພະທາດສຸພານຸວົງ. ອັນນີ້ແມ່ຍິງລາວຂຽນປ້າຍ ຕ່າງຫາກ ເດັກນ້ອຍລ້ຽງຄວາຍນີ້. ຮ້ານແຕ້ມຮູບບໍ່ໄດ້ອ້າຍ? ໂອ້ ສັງກະສີຮູບແຕ້ມເນາະ. ປົກກະຕິລາຄາເທົ່າໃດນີ້ ປະມານນີ້ອ້າຍ? ມູນຄ່າອັນນີ້ໃບໜຶ່ງນີ້ ປະມູນຢູ່ໃນຕິກຕັອກ ໂອ້ ຢູ່ໃນຕິກຕັອກເນາະ. ໂອ້ ນີ້ໆ 500,000 ແລ້ວແຕ່ເຮົາຊິ ເລີ່ມຕົ້ນເນາະ ແລ້ວແຕ່ ຂຶ້ນກັບແຕ່ລະຮູບ. ນີ້ເດ້ທຸກຄົນ ອັນນີ້ຄືຈຸດໜຶ່ງນະ ທີ່ເປັນໄຮໄລຄືກັນ ຂອງຄົນຊາວພຸດ ຫຼືວ່າຄົນລາວມັກມາຖ່າຍຮູບ ມັກມາເຊັກອິນ. ອັນນີ້ບັນພະບຸລຸດຂອງຄົນລາວຕັ້ງແຕ່ສະໄໝກ່ອນພຸ້ນແຫຼະ. ອັນນີ້ບັນຍາກາດທາງເຂົ້າປະຕູດ້ານທິດຕາເວັນອອກເດີພີ່ນ້ອງເດີ. ອັນນີ້ນະ ທິດຕາເວັນອອກ ຫຼືວ່າທິດເໜືອແຫຼະ ມັນສະແຫຼງກັນໜ້ອຍໜຶ່ງ. ນີ້ກໍຈະມີການຂາຍດອກໄມ້ທູບທຽນຫຍັງ ຂັນບະເບັງຫຍັງຕ່າງໆນະ. ນີ້ຜູ້ສາວນ້ອຍອີກມາຂາຍ. ສະບາຍດີເດີ. ໂດຍ. ໂອ້ ຫາເງິນເກັ່ງເນາະຫຼານເນາະ. ປ້າໂທ້ ຈະມາຂາຍຜູ້ດຽວນີ້. ປ້າໂທ້ ສາວທ່າແຂກນ້ອຍເອີຍ ວ່າໃຫຍ່ ອະນາຄົດນີ້ຊິເປັນຜູ້ໃຫຍ່. ຂອບໃຈຫຼາຍໆເດີ. ນີ້ບັນຍາກາດເນາະ ຕອນບ່າຍ 2 ໂມງແລ້ວຕອນນີ້ນະທຸກຄົນ. ລໍໄປລໍມາກໍໄດ້ຂອງຫວານນີ້ ລ່າສຸດພີ່ນ້ອງເອີຍ 25,000 ກີບນີ້ທຸກຄົນເອີຍ ຊື້ອຸດໜູນເຂົາເຈົ້າເນາະ. ສຳລັບວິດີໂອນີ້ກໍຊິໄດ້ສິ້ນສຸດພຽງສ່ຳນີ້ເດີ. ຝາກທຸກຄົນທີ່ເຂົ້າມາຕິດຕາມຮັບຊົມຄລິບນີ້ ກົດໄລກົດແຊ ສະແດງຄວາມຄິດເຫັນ ເພື່ອເປັນກຳລັງໃຈໃຫ້ບໍ່ລັດ ແລະ ທີມງານລັດຄົນເດີນທາງໄດ້ເດີນທາງເຮັດຄລິບຕໍ່ໄປເນາະ. ຕິດຕາມເສັ້ນທາງການເດີນທາງໃນຄລິບຖັດໄປ. ຄລິບນີ້ຂໍກ່າວຄຳວ່າສຳບາຍດີ ສະຫວັດດີ ໂຊກດີມີໄຊກັບເບິດທຸກຄົນເດີ. ບາຍບາຍ.